ບ້ານໄກເນາະ. ບ້ານໄກ ບ້ານໄກ. ແມ່ນ ບໍ່ໄກປານໃດດອກ ພາກເຊໂນໄປ. ເພື່ອຕື່ນເພື່ອຫຍັງ ຍັງຕື່ນຊ່ວຍ. ຕິບເຂົ້າ. ເຮີ້ຍ ທ່ານໝໍນະ ມາພີ້ ມາພີ້ ທ່ານໝໍ. ຜູກແຂນໃຫ້ທ່ານໝໍກ່ອນ. ໃຫ້ກວດນີ້ ໃຫ້ກວດນີ້ ດີກວດເຂົ້າ ເຂົ້າຂວັນມາເດີ ທ່ານໝໍເອີຍເນາະ. ໂດຍ ເປັນເຮືອນໃໝ່ໄຊຍາເຕັມ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ເປັນລົມໂພລົມໄຊໃຫ້ເຊົາໄດ້ ພະຍາດໂລຄາໃຫ້ແລ່ນໃຫ້ຫັນໄວໆໄດ້ບັດນີ້ເນາະ ໝັ້ນຍືນ ໝັ້ນຍືນ. ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພຽງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງສາຍໃຈເກີນຮ້ອຍພຽງເນາະ ອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກະມາຮ່ວມຍິນດີກັບທ່ານໝໍເນາະ ພີ່ນ້ອງເນາະ ມາຂຶ້ນເຮືອນເພິ່ນພີ່ນ້ອງເນາະ ຍັງບໍ່ໄດ້ໄປທາງໃດ ເບັດຕົງຂຶ້ນມາພີ້ເລີຍມື້ນີ້ພີ່ນ້ອງເນາະ. ພໍດີທາງບ່າວບອດເພິ່ນໂທບອກມື້ວານນີ້ວ່າ ມື້ອື່ນໃຫ້ມາຜູກແຂນທ່ານໝໍເດີ ວ່າຂຶ້ນເຮືອນເພິ່ນເນາະ ພີ່ນ້ອງເນາະ. ແລ້ວລຽບຮ້ອຍແລ້ວພີ່ນ້ອງ ເຮືອນທ່ານໝໍພີ່ນ້ອງເນາະ. ບ່າວບອດນັ້ນບອກບ່າວວຽງຕັ້ງແຕ່ມື້ວານນີ້ແຫຼະພີ່ນ້ອງ ວ່າມາແຕ່ເຊົ້າ ເຊົ້າກະເພື່ອມາເນາະພີ່ນ້ອງເນາະ. ເຮົາບ້ານໄກມັນບໍ່ຄືທາງເພິ່ນເດ້ພີ່ນ້ອງ ບ້ານຄືເພິ່ນມັນໃກ້ຫັ້ນນະ ກະເລີຍມາຮອດໄວແດ່ຊຸມເພິ່ນເນາະ. ຄືວ່າເສັດສິ້ນພິທີແລ້ວລະພີ່ນ້ອງເນາະ. ບ່າວວຽງເອງເຂົ້າມາແລ້ວກະຊິມາຜູກແຂນໃຫ້ເພິ່ນເນາະ ພຽງເນາະ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະພີ່ນ້ອງ. ຂຶ້ນເຮືອນໃໝ່ໄຊຍາເຕັມກະຄືວ່າແຫຼະເນາະ ພຽງເນາະ ມື້ຈົບມື້ງາມ ເພິ່ນເອົາຍາຄູ ເອົາພະເນາະ ພຽງເນາະ ຂຶ້ນມາສູດໃຫ້ເນາະ ພຽງເນາະ. ເອົາຍາຄູເອົາພະຂຶ້ນມາສູດແບບຄ້າຍໆເຮືອນນ້ອງຈ້ອຍຫັ້ນແຫຼະພີ່ນ້ອງ. ເຫັນເພິ່ນເຮັດເນາະ ໃສ່ຢູ່ປ່າຢູ່ດອນ ບັນຍາກາດແບບທຳມະຊາດເນາະ ບ້ານເຮືອນຂອງທ່ານໝໍ ບັນຍາກາດທຳມະຊາດຄັກພີ່ນ້ອງ. ເນາະ ມັນຍັງບໍ່ ອັນນີ້ນ້ຳສົ້ມສາຍຊູເພິ່ນແດ່ບໍ່? ແມ່ນ ນ້ຳສົ້ມສາຍຊູ. ສະບາຍດີເດີ ສະບາຍດີ ສະບາຍດີ. ໂດຍ ແລ້ວລຽບຮ້ອຍເນາະ ແລ້ວລຽບຮ້ອຍນີ້. ນີ້ເນາະ ເພິ່ນຝັງໄວ້ ເພິ່ນຝັງເຮັດ ຝັງກະທົງ ສາຍແຮ່ແຜ່ສາຍບື ຊີເຈ ຄັກແນ່ເນາະ ເອົາພະຂຶ້ນມາສວດຄັກແນ່ພີ່ນ້ອງເອີຍ. ຢູ່ດີມີແຮງແລ້ວ ບັດນີ້ລ່ຳລວຍແລ້ວ ຢູ່ດີມີແຮງ ຢູ່ແດງມີຮີ ຫັ້ນໃຫ້ອີກກົກຍໍນີ້ກໍໄດ້ເນາະ. ແບບບໍ່ໃຫ້ກົກໄມ້ໃຫຍ່ໃກ້ເລີຍເຮືອນລາວພີ່ນ້ອງເອີຍເນາະ. ຖືວ່າສຸດຍອດນະ. ລຽບຮ້ອຍບາດນີ້ພີ່ນ້ອງເອີຍ. ແຕ່ພາເຂົ້າໃຫ້ຫຼວງພໍ່ ຂຽວຄັກຂຽວແນ່ບາດນີ້ເນາະ ສີຂຽວອີ່ຫຼີພີ່ນ້ອງເອີຍເນາະ. ຖືວ່າຂຶ້ນເຮືອນນີ້ໂຊກດີເດ້ ອັນມົນຫຼວງພໍ່ເນາະ. ໂອ້ ເຮືອນເຮົາບໍ່ໄດ້ມົນເດ້ເນາະ. ຍັງບໍ່ ຍັງ ເຮົາກໍບໍ່ມີ ເຮົາກໍ ແບບວ່າຄັນມົນນີ້ຕ້ອງເຮັດບຸນບ້ານຈັກເທື່ອ ເຮັດບຸນເຮືອນຫັ້ນນະ ຊິມົນ. ໂອ້ ສາວແຕງອ່ອນກໍຜູກແຂນອີກ ນັ່ງຮຽງທ່ານໝໍບໍ່ນີ້? ຈະຄ່ອຍຜູກໃຫ້ເພິ່ນ ສາວທ່ານໝໍເອີຍ. ຂ້າມາອັນຊຸກດິນຍູ້ດິນເນາະ ມາເຮັດວຽກເຮັດງານຢູ່ນີ້ວະ ຊ່າງແຕງອ່ອນວະ. ຄືໄດ້ຍິນວ່າໄດ້ຂ່າວດີບໍ່? ໄດ້ຂ່າວດີ. ໂອ້ ບໍ່ ສາວແຕງອ່ອນ. ໂດຍ. ຂ່າວດີຫຍັງຫັ້ນນະ? ຖັງນ້ຳນີ້ແຫຼະ. ເຈົ້າຊິໄດ້ນ້ຳໄດ້ສະບາດນີ້ເນາະ. ໂດຍ. ຊິໄດ້ນ້ຳດູແລ້ວບັດນີ້. ແມ່ນ. ທ່ານໝໍແຮງມັກແຮງແລ້ວບັດນີ້ ລາວຖາມຫາເຈົ້າດູແທ້ໆ ຕອນເຈົ້າບໍ່ມາ. ຄົນສອງຄົນນີ້ດວງເພິ່ນຊິມາ ຫຼືມາພ້ອມກັນເນາະ. ເນາະ ໂອ້ ຜູ້ໜຶ່ງພໍຈະໄດ້ຂຶ້ນເຮືອນ ຜູ້ໜຶ່ງມີ ຂ້ອຍຢ້ານໄດ້ອັນ ຊ່າງວຽງໄດ້ມີວຽກເຮັດຕໍ່ຢູ່ຂ້ອຍວ່າ. ມັນຊິຈໍ້ກັບເຈົ້າດຳນາແລ້ວບາດນີ້ ຂ້ອຍເບິ່ງ. ວຽກນ້ອຍໆນີ້ກໍພໍໄດ້ແກ້ຢູ່ ເນາະ. ວຽກໃຫຍ່ໆ ໄປເຮັດເຮືອນລະເປັນຫຼັງນີ້ກໍບໍ່ໄດ້ແລ້ວ ຄາວຽກ ແລ່ນໄປແລ່ນມາ. ມາຈອບສາວແຕງອ່ອນໄປເຢື້ອງເອົາແດ່ຫັ້ນນະ. ບໍ່ ໂອ້ ໂອ້ຍ ມາບໍ່ທັນທ່ານໝໍຊ້ຳບາດນີ້. ເປັນຫຍັງ? ບໍ່ ເຂົ້າມາກິນເຂົ້າເດີ ເຂົ້າໄວ້. ໂອ້ ຍັງຢູ່ບໍ່? ຍັງ ສະບາຍດີເດີ. ສະບາຍດີ. ພີ່ນ້ອງເອີຍ ເຂົ້າໄປຫາທ່ານໝໍກ່ອນ. ຖ້າມອງບ່າວຈ້ອຍນີ້ ໃຜກໍໄດ້. ໃຜຫັ້ນນະ? ແຕງອ່ອນກໍຖ້າແຕ່ບ່າວຈ້ອຍ. ຖ້າລາວຫຍັງຫັ້ນນະ? ຖ້າໃຫ້ລາວມາຜູກແຂນໃຫ້ເດ້. ບໍ່ ໂອ້ ສະບາຍດີເດີ. ໂດຍ ຮຽບຮ້ອຍເນາະ. ມາບໍ່ທັນໝູ່ຊ້ຳບັດນີ້. ບ້ານໄກເບາະ. ບ້ານໄກ ບ້ານໄກ. ແມ່ນ ບໍ່ໄກປານໃດດອກ ພາກສະໜອງໄປ. ເພື່ອຕື່ນເພື່ອຫຍັງ ຍັງຕື່ນຊ່ວຍ. ຕິບເຂົ້າ. ເຮີ້ຍ ທ່ານໝໍນະ ມາພີ້ ມາພີ້ ທ່ານໝໍ. ເຂົ້າມາພີ້ ຊິຜູກແຂນໃຫ້ນີ້. ຍັງມາແລ້ວ ຈົ່ງວ່າເປັນໃຫ້ເບົາວຽງແລ້ວ. ຮຽບຮ້ອຍພີ່ນ້ອງເອີຍເນາະ ໄດ້ກິນທານຮຽບຮ້ອຍແລ້ວນະ. ອໍ ຢູ່ໃນມັນຢາກຮ້ອນແດ່ເນາະ ມັນອັນນັ້ນ. ຄົນຫຼາຍບໍ່ເຊົ້າ? ຫຼາຍເດ້. ຢາກເຮັດກັນ. ໃສ່ໄປ ໃຜຊິໄປ? ເຈົ້າໄປ ເຈົ້າຊິເມືອເລີຍບໍ່? ຮະ? ໂຢ ມາກິນຢູ່ພີ້ໄດ້ ແມ່ນຊິໄປເລີຍໄດ້. ເອົາເວີຍ. ນັ່ງກໍຍາກນະ. ຮະ? ນັ່ງກໍຍາກເນາະ. ນັ່ງຍັງບໍ່ຢາກນັ້ນເນາະ. ນັ່ງມັນເຄັງ ຍັງ ເຄັງເນາະ. ເດີ ນັ່ງໂລດແຫຼະ ນັ່ງໂລດ. ເຊັງໄດ້ບໍ່ນະ? ຮະ? ໃຜເປີດໄດ້? ໄດ້ໄດ້ນາງເອີຍ. ໄດ້ໃຜ? ໄປອາບແມ່ຕູ້ຊອ ໄປອາບແມ່ນ້ຳນະ. ເຂົາເປັນໃຫ້ນະ ນ້ຳມາບໍ່? ແມ່ນຫຍັງ ໄຟບໍ່ມາບໍ່? ຈັກເຂົາວ່າໄຟຊັອດ. ໄຟຊັອດຫຼາຍນີ້. ຊັອດໄຟຢູ່ເຮືອນເຂົາ ກິນເຂົ້າເຂົາໄດ້ບໍ່? ໄປເບິ່ງດູຫາ. ສຽງມັນເຕັ້ນເນາະ. ຮະ? ນີ້ຕ້ອງສຽງອູເນາະ. ເນາະ ຢ້ານສຽງດັງຢູ່ໃນພຸ້ນບໍ່ຈັກ. ມາຈ່ອຍກໍຄືວ່າອອກມາບໍ່? ອອກມາແລ້ວ ຂ້ອຍອັນຂີ້ຄ້ານຖ້າເພິ່ນ ແລ້ວຂ້ອຍເລີຍແລ່ນກ່ອນເດີວ່າ ບອກເພິ່ນ ເພິ່ນແລ່ນມານຳຫຼັງ ມາຄົນລະເທື່ອ. ໄຟບໍ່ມີຫວາ? ຮະ? ໄຟບໍ່ມີຫວາ? ໄຟໃສ່ ເປັ່ງຫຼາຍ ໆ ເປັ່ງນ້ຳໄວ້ ມັນຮ້ອນກໍພໍໄດ້ອາບເນາະ. ເມືອເບິດແລ້ວເນາະ ຊ່າງປອກຊ່າງປືກໍເມືອເບິດແລ້ວເນາະ. ຜູກແຂນໃຫ້ທ່ານໝໍກ່ອນ. ຮ້າຍກວດນີ້ ຮ້າຍກວດນີ້ ດີກວດເຂົ້າ ເຂົ້າຂວັນມາເດີທ່ານໝໍເອີຍເນາະ. ໂດຍ ເປັນເຮືອນໃໝ່ໄຊຍາເຕັມ ກໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ເປັນລົມໂພລົມໄຊໃຫ້ເຊົາແລ້ວ ພະຍາດໂລຄາກໍໃຫ້ແລ່ນໃຫ້ຫັນໄວໆໄດ້ບັດນີ້ເນາະ ໝັ້ນຍືນ ໝັ້ນຍືນ. ກິນເຂົ້າ ເອົາ ຖ້າໝູ່ມາກ່ອນ ຖ້າບ່າວຈ້ອຍມາກ່ອນ. ນອນພີ້ແລ້ວບໍ່ແດງບັດນີ້ເນາະ ຂຶ້ນເຮືອນແລ້ວບັດນີ້. ໂອ້ ຮ້ອນດີທ່ານໝໍເອີຍ. ເຈົ້າຊິນອນລອດບໍ່? ໄຟບໍ່ມີແລ້ວ ບໍ່ມີໄຟມາເສບພັດລົມເນາະ ພັດລົມເນາະ. ຖ້າມີໄຟມີຫຍັງໄດ້ພັດລົມຈັກໂຕໜຶ່ງ. ມີນ້ຳ ນ້ຳກໍຊິໃຊ້ບໍ່ໄດ້ບາດນີ້ ເຂົາຕິດໄຟແລ້ວ ເຂົາບໍ່ໃຫ້ໄຟ ເຂົາເວົ້ານະ. ອ້າວ ມັນກໍບໍ່ມີຄ່າແລ້ວບາດນີ້. ມີປ້ຳນ້ຳບໍ່ມີຄ່າແລ້ວທ່ານໝໍ. ໄຟເຂົາເອົາບໍ່ໃຫ້ແລ້ວກໍໄດ້. ຢູ່ເປັນ ເອົາແລ້ວ ເປີດພວມອັນນັ້ນກໍເປີດໄວ້ຫຼາຍໆນີ້ໄດ້ຊະ. ເປີດໄດ້ກໍຊອກໂອ່ງເຕັມໂອ່ງນັ້ນ. ເອົາໃສ່ອັນນັ້ນເດ້. ໃສ່ຖັງນອກໄດ້ໄວ້ ຖັງໃຫຍ່ເນາະ. ແມ່ນ ໃສ່ຖັງໃຫຍ່ໄວ້ຫຼາຍໆແດ່. ເພິ່ນໃຫ້ໃຊ້ສະເພາະຊົ່ວຄາວເຮັດເຮືອນນີ້ຊື່ບໍ່? ເອີ ໂດຍ. ອໍ ບັດນີ້ແຫຼະ ບໍ່ມີໄຟໃຊ້ບັດນີ້ເນາະ. ບໍ່ມີໄຟ. ໂອ້ ແລ້ວບັດນີ້ພີ່ນ້ອງເອີຍ ທາງທ່ານໝໍເພິ່ນ ເພິ່ນໃຫ້ໃຊ້ ເພິ່ນເຮັດເຮືອນແລ້ວ. ເພິ່ນເວົ້າແຕ່ກີ້ເດ້. ເອີ ເພິ່ນເວົ້າແຕ່ແລກເດ້ບໍ່? ອໍ ເພິ່ນເອົາແບບວ່າໃຫ້ເຮົາຕໍ່ໄຟມາໃຊ້ແບບເພື່ອຄວາມສະດວກໃນການສ້າງບ້ານສ້າງເຮືອນເນາະ. ເອີ ໂດຍ ໂດຍ ໂດຍ. ເຮັດແລ້ວເພິ່ນກໍບໍ່ໃຫ້. ບໍ່ໃຫ້ ເອົາຫຍັງບໍ່ໄດ້ເນາະ. ແມ່ນ ຂອງເພິ່ນ. ເອີ ເພິ່ນໃຫ້ເຮົາໃຊ້ເທົ່ານັ້ນກໍຖືວ່ານັ້ນ. ທີ່ວ່າຈະໃຊ້ລະ ຫາເງິນ ໃຊ້ ເພິ່ນເຂົ້າໄປ ເຈົ້າບໍ່ໄດ້ຫາເງິນຫາຄຳ ບໍ່ໄດ້ເສຄ່າໄຟໃຫ້ກະ ເຈົ້າຄືຊິໄປຫາບໍ່ໄດ້ ເຮົາຄິດປານນັ້ນຫັ້ນນະ. ຢາກຮູ້ເວົ້ານັ້ນກໍບໍ່ເວົ້າຫຼາຍເນາະ. ໂດຍ. ແຕ່ວ່າຢູ່ໃກ້ເຂົາຫັ້ນກໍຍັງຍາມຫັ້ນຍາມນີ້ຢູ່ຫັ້ນກໍໄດ້ໄວ້ຊະເນາະ. ແມ່ນ ວ່າປີນັ້ນປີນີ້ຢູ່ ບໍ່ໄດ້ເວົ້າຫຍັງຊະ. ໂດຍ ເຂົາໃຫ້ ໂດຍ. ມີແຕ່ວ່ານັ້ນແຫຼະ ເບິ່ງໄປ ເວົ້າບໍ່ໄດ້ ລາງເທື່ອຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເຂົ້າມາ ຂະໜາດເຮືອນຫຼັງບັກໃຫຍ່ເພິ່ນຍັງເຮັດໃຫ້ເຮົາໄດ້ເນາະ. ໂດຍ. ເອີ ເປັນເຮືອນເປັນຊານແລ້ວກໍນັ້ນແຫຼະ ສະບາຍແລ້ວບັດນີ້ ນອນອັນນັ້ນນີ້ ຄັກແນ່ແລ້ວບັດ. ໃຊ້ຖ້າເຂົ້າສອກເຂົ້າສານນີ້ຄືບໍ່ເຫັນ? ເຂົ້າສານມາຍັງ ເຈົ້າຊິໜຶ້ງກິນແນວໃດ? ເຂົ້າສານນະ ນີ້ ເຂົ້າສານເພິ່ນມາໃຫ້ກະເບິດ ໂດຍ ຢ້ານເບິດ ຄົນຫຼາຍ ເຮົາວ່າຫັ້ນຊິໂດຍ ເຮັດກິນຢູ່ພຸ້ນບໍ່? ເຊົ້ານີ້ນະ ແມ່ນ ເອີ ເຮັດກິນຢູ່ພຸ້ນ. ອໍ ແລ້ວເອົາມາຍໍພີ້ ມາຍໍພີ້ ບາດນີ້ຈະໄດ້ໜຶ້ງເຂົ້າກິນເອງນະ ບາດນີ້ເນາະ. ອໍ ອ້າວ ເຈົ້າຊິໜຶ້ງໄດ້ບໍ່? ຮະ? ເຈົ້າຊິເຮັດໄດ້ຢູ່ບໍ່? ໃຫ້ເຂົາແດ່ໜຶ້ງ ໃຫ້ເຂົາບໍ່ໜຶ້ງໄດ້ ໄດ້ກະ ເຂົາກະຊິດັງ ດັງໄຟ ດັງຫຍັງຊິມີຢູ່ ຜູ້ມາຫຼິ້ນມາຫຍັງເຂົາກະຊິ ໃຫ້ເພິ່ນນັ້ນເຮັດຢູ່ພຸ້ນກ່ອນ ຊາມເຮົາແຂງແຮງ. ໂດຍ. ແມ່ນ ເຮົາແຂງແຮງແຫຼະ ເຮົາກະວ່າຊ່ວຍເຫຼືອຕົວເອງໄດ້ແຫຼະ ເຮົາຈັ່ງເຮັດເນາະ. ອັນນີ້ມັນບໍ່ແມ່ນວ່ານັ້ນດອກ ຈັກໜ່ອຍເພີ່ມພາມຢູ່ຜູ້ດຽວ ບັດແຮງກະເຕັກກະຕຳເຂົາ ແບບຄືຊິປະກັນແບບປຸດໂດດ ມັນບໍ່ໄດ້. ໂດຍ. ເຮົາມີແຕ່ວ່າເຮົາມານອນຢູ່ແຫຼະ ເພິ່ນໜຶ້ງເຂົ້າໜຶ້ງນ້ຳໃຫ້ ໂອ້ຍ ມັນກະຖືວ່າອັນນັ້ນແຫຼະ. ໜຶ້ງເຂົ້າເນາະ. ແມ່ນ ມຸ້ງມ່ານເຈົ້າໄດ້ສະຖານບໍ່? ເອີ ມຸ້ງກະຍັງຢູ່ ມຸ້ງ ເພິ່ນເອົາໃຫ້ກະຍັງຢູ່. ໂດຍ ບໍ່ໄດ້ເຮົາມານອນມາຫຍັງຕອນຄ່ຳກາງຄືນ ມັນຍຸງໄດ໋ຢູ່ປ່າ. ເອີ ມາຢູ່ພີ້ແລ້ວບາດນີ້ ອັນນັ້ນກໍແນວໃດກໍແມ່ນຢູ່ໃນນີ້ລະ. ແມ່ນໆ ຢູ່ກັບທີ່ກັບບ່ອນແຫຼະເນາະ. ໄດ້ຢູ່ດອກພີ່ນ້ອງເອີຍ ມັນແລ້ວຮຽບຮ້ອຍແລ້ວ ມັນເບິດທຸກຢ່າງ ທາຊອກທາສີ ຍັງເຫຼືອແຕ່ກະເບື້ອງກະໂດ ພີ່ນ້ອງເອີຍເນາະ. ຄືວ່ານັ້ນແຫຼະພີ່ນ້ອງ ອັດປະຕູປະຕ່າງ ມີປະຕູປະຕ່າງອັດຮຽບຮ້ອຍເນາະ ທ່ານໝໍເນາະ. ໂດຍ. ນີ້ດອກ ເສຍຢ່າງດຽວ ເຮົາບໍ່ມີໄຟເທົ່ານັ້ນພີ່ນ້ອງເອີຍເນາະ. ໂດຍ. ບໍ່ມີໄຟມີຫຍັງ ໄຄແນ່ ຕິດຢູ່ຫ້ອງຄົວຊະ ອັນຫຼອດໜຶ່ງ ຫ້ອງນີ້ຫຼອດໜຶ່ງ ຫຼອດໜຶ່ງ ຈັກສີ່ຫຼອດ ພໍດີງາມເນາະ. ໂດຍ. ເພາະມັນແຈ້ງມັນຮຸ່ງເດ້ ຕອນຄ່ຳຕອນຄືນ ເຮົາເບິ່ງ ເຮົາຢູ່ຕອນເວັນນີ້ພໍຢູ່ ພໍຢູ່ ບັດຕອນຄືນພຸ້ນ ຕອນຄືນພຸ້ນ ມັນມືດຫູມືດຕາ ຄວາມສະດວກສະບາຍຫັ້ນແຫຼະ. ໄຟນີ້ສຳຄັນທີ່ສຸດເດ້ ໄຟ ຄຳວ່າໄດ້ເຮືອນນະ ມັນນັ້ນນະ ມັນເຮົາຊິຂາດບໍ່ໄດ້. ມີແຕ່ຂໍນຳເພິ່ນໄດ້ກ່ອນ ເອົາຄ່າຟືນຄ່າໄຟໃຫ້ເພິ່ນ ໂດຍ ໃຊ້ໄປນຳນະ ພໍເຮົາໄດ້ໃຕ້ນະ. ພໍໃຕ້ນຳເພິ່ນນັ້ນນະ. ຂໍເຂົາບໍ່ໄດ້ ຮະ ຕົວນີ້ຍັງວ່າຊອດ ວ່າຊອດວ່າຫຍັງນະເດ້ ວ່າໄຟຊອດໄຟຫຍັງເຂົາໃຫ້ບອກວ່າສ່ຳນັ້ນ. ແຕ່ວ່າ ແຕ່ໄປຢູ່ນຳຫັ້ນນະ ເຂົາຍັງວ່າດິນນີ້ນັ້ນນີ້ນະ. ຈະໄດ້ມາ ໃຫ້ມາຢູ່ປ່າ ເຂົາໃຫ້ໜີຈາກຫັ້ນນະ ດຽວນີ້ ຍ້າຍມາຢູ່ນີ້ນະ. ອັນວ່າເຂົາຍັງຄິດເຫັນວ່າຕໍ່ໄປນະ ເຂົາຍັງເກງໃຈເຂົາບໍ່ຊື່. ອັນຕໍ່ ໃຫ້ມັນແລ້ວຊະ ເຂົາກໍ ເຫັນບໍ່ ເວົ້າແລ້ວມື້ໃດເຂົ້າມັນຊອດມື້ນັ້ນ ນ້ຳ ນ້ຳເອົາໄປເສບໃຫ້ກໍດີ. ມັນຊິນັ້ນແດ່ເນາະ ມັນລຳບາກເດ້. ຫາກແຕ່ວ່າຖ້າຂ້ອຍວ່າໃຫ້ເຈົ້າແຂງແຮງກ່ອນ ເຂົ້ານ້ຳນະ ໃຫ້ຜູ້ເຈົ້ານອນຢູ່ເຮືອນຫຼັງນັ້ນເນາະ. ໂດຍ. ໃຫ້ເຂົາເຈົ້າໜຶ້ງໃຫ້ກິນກ່ອນ. ໂດຍ. ໜຶ້ງເຂົ້າໜຶ້ງນ້ຳໃຫ້ກິນກ່ອນ ເພາະວ່າເຮົາຍັງອັນນັ້ນຢູ່ ເພາະວ່າຈັກໜ່ອຍເຮັດຫັ້ນເຮັດນີ້ ບັດນັ້ນຈັກໜ່ອຍອາການຊຸດລົງອີກ ແຮງແລ້ວ ເຮັດເຮືອນໃຫ້ກໍບໍ່ມີຄວາມໝາຍ. ໂດຍ. ເຮັດເຮືອນງາມໃຫ້ກໍບໍ່ມີຄວາມໝາຍແລ້ວ ມັນບໍ່ມີນັ້ນ ນີ້ຢູ່ແນວໃດ? ແລງນີ້ຊິໄຕ້ທຽນກ່ອນ ລອງຂໍທຽນນຳພໍ່. ຮະ? ທຽນນຳພໍ່. ທຽນນຳພໍ່. ທຽນໃຫຍ່. ເພິ່ນເວົ້າ ເພິ່ນບອກຢູ່ບໍ່? ເພິ່ນບອກຢູ່. ເພິ່ນມາມື້ເຊົ້ານີ້ ເພິ່ນມາຈັກອົງມື້ເຊົ້າ? ສາມ. ສາມອົງບໍ່? ເຊົ້ານີ້ມາສາມອົງ. ໄປກ່ອນ. ໄຜນີ້ຍັງໄຜບາດ. ຮະ? ໄດ້ນ້ຳກໍບໍ່ ໄດ້ນ້ຳກໍຊິບໍ່ໄດ້ ອັນໃດບາດນີ້ ມັນບໍ່ມີໃນໄຜ. ສະເພາະສາວແຕງອ່ອນ ລາວຈັ່ງຢາກເລືອກແບບມັນໂຍກເອົາເນາະ. ໂດຍ. ລາວເລືອກແບບມັນໂຍກແລ້ວມັນສະບາຍລາວ. ວ່າເຮົາຈະ ໄດ້ ນີ້ມັນຍັງເຮັດຫຍັງບໍ່ໄດ້. ເຈົ້າວ່າຍັງໂຍກບໍ່ໄດ້ ຄຳເປັນອັນໂຍກ ບໍ່ໄດ້ ມັນຍັງມຶນຢູ່. ກໍຊິຫຼຸດຜ່ອນນະ ຫາກໍຊິກຳໄດ້. ຫາກໍຊິກຳເຂົາໄດ້ ແຕ່ກີ້ກຳບໍ່ໄດ້. ໂອ້ ເບິ່ງນີ້ກໍຄືກັນ ເນາະ. ອັນນີ້ພື້ນກໍໄດ້ສູງ. ມັນຍັງເຄັ່ງແຮງຢູ່. ຍ່າງກະກະຊັບກະແຊັບໄປນະ ຄັນເຮົາຍ່າງໄປດົນໆ ແລ້ວກະເອົາປາມາກະເທົ້າ ມາກະເທົ້າຊີ້ປາດິນໄດ້ກໍໄປໄກເຕີບ. ແຕ່ບໍ່ເຂົ້າປາ ຢ້ານລົ້ມນະ. ແມ່ນໆ ມັນແຮງ ມັນແຂງແຮງ. ໂດຍ. ແຕ່ເຊົາເຂົາ ທ່ານໝໍເວົ້າເຊົາດົນ. ເຈົ້າຕ້ອງຍ່າງ ດີໃຈນຳແຫຼະ ດີໃຈນຳທ່ານໝໍຢູ່. ເປັນພວກສາດພວກຫຍັງເພິ່ນກໍຊື້ໃຫ້ໃໝ່ເບິດແລ້ວບໍ່? ໂດຍ. ດີໃຈນຳແຫຼະ ໄດ້ນັ້ນ ໃຜບໍ່ເຮົາແບບຢູ່. ເອົາງ່າຍໆ ຊຸມເພິ່ນຫາມຕຽງມາໄປໄວ້ຫັ້ນ ນອນຢູ່ນອກຫັ້ນກ່ອນ ມັນຮ້ອນມັນຫຍັງກະຍາມເດີນຮ້ອນ ເຈົ້າເຂົ້າຫ້ອງນ້ຳສະບາຍແດ່ນະ. ໄຟກໍໄຕ້ກວ່າຫັ້ນ. ໂດຍ. ຊິເອົາໄປໄວ້ພຸ້ນບໍ່ ຫາມຕຽງ ຕຽງໂຕນັ້ນ? ໂດຍ. ເອົາເຂົ້າໄວ້ຫ້ອງຄົວນີ້. ຫ້ອງຄົວນີ້. ເພາະຢ້ານຝົນຕົກຮຳເນາະ. ໂດຍ. ບໍ່ຮຳ ບໍ່ຮຳ ຂ້ອຍຊິນອນຫັ້ນ ມັນໃກ້ຫ້ອງນ້ຳແດ່. ອໍ ໃນນີ້ເຈົ້າຊິບໍ່ນອນ? ໃນນີ້ກະ ບາດເຮົາເຊົາພຸ້ນນະຕິ? ນອນຄືກັນ ເທື່ອມັນໜາວແຮງກະເຂົ້າມາ. ແບບວ່າຄຳວ່ານັ້ນແຫຼະ ຍາມຮ້ອນນະເຮົາອອກນອນຫັ້ນ. ນອນຫັ້ນ. ໂອ້ ຍາມໜາວນີ້ເຂົ້າມາໃນພີ້. ເຂົ້າມາໃນນີ້. ພີ່ນ້ອງເອີຍ ນັ້ນແຫຼະເນາະ. ແບບ ຄືອັນແບບເຂົາຂຶ້ນເຮືອນໃໝ່ທາງນີ້ ແບບວ່າເຂົາເຈົ້າແບບບໍ່ຄ່ອຍອັນຊ່ອຍແບບຜ້າຫົ່ມຜ້າແພ ບໍ່ຄ່ອຍຊ່ອຍເຄື່ອງຂອງເນາະ. ເນາະ. ບໍ່ຄືທາງອັນ ທາງເຮົາ ທາງດາວລຸ່ມເຮົາເນາະ. ທາງບ້ານເຮົານີ້ ບໍ່ແມ່ນວ່ານັ້ນເດ້ ມັນຊິມີແບບ ຊ່ອຍນັ້ນຊ່ອຍໂບກຫຍັງກໍຊ່ອຍເນາະ ນີ້ບໍ່ເນາະ. ເພາະຕາມແຕ່ເຮົາເຫັນມາຕັ້ງແຕ່ຂຶ້ນເຮືອນຂອງນ້ອງໆນະ ເຮືອນເຂົານ້ອງຈ້ອຍ ເຮືອນນ້ອງມາຍ ເຮືອນເຂົານ້ອງຊາຍດອກຊາຍຫຼ້ານະ ມັນແບບ ມັນບໍ່ໄດ້ເຄື່ອງເຮືອນຫັ້ນນະ. ມັນບໍ່ຄືກັນ ຮີດຄອງປະເພນີເນາະ. ບໍ່ຄືກັນ ມີແຕ່ວ່າເຮົາເຮັດແລ້ວເຮົາຫາສ້າງຫາຊື້ມາໃສ່ເອງເຄື່ອງເຮືອນນີ້ເນາະ. ໂດຍ. ເພິ່ນຖ້າຂໍຈ້ອຍພາໝູ່ເພິ່ນ. ໂດຍ. ເພິ່ນໄປຊ່ອຍໄດ້. ໄດ້ຫຍັງແນວກິນນີ້ທ່ານໝໍ? ໄກ່ນີ້ແຫຼະ ປາ ໄກ່. ໂອ້ ແກງໄກ່. ປາ. ໂອ້ ລາບປາ ແກງໄກ່ກັບລາບປາເນາະ. ໂດຍ. ຍັງບໍ່ເຈີກັບໃນ ນັ້ນເນາະ. ບ່າວຈ້ອຍກັບບ່າວຄຳໄພໄດ້ຍິນສຽງໂວໆຢູ່ເນາະ. ຖາມວ່າ ຖາມວ່າ ເອີ ເພິ່ນບໍ່ທັນໄດ້ມາວ່າ. ເຈົ້າກິນແດ່ເຈົ້ານະ ເຂົ້ານະ. ຂ້ອຍນະ? ແມ່ນ. ໂອ້ຍ ມັນສອງສາມລົບແລ້ວ. ບໍ່ ມານີ້ເຂົາກໍດຶງກິນອັນນີ້ກໍກິນ. ເອີ ກິນ. ດຽວຊິເອີ້ນເຂົາ ບ່າວຈ້ອຍເຂົ້າມາກິນເຂົ້າກ່ອນ. ຂອງຫຼາຍເດ້ຄົນມາ ຫຼາຍເຊົ້ານີ້ເນາະ. ຫຼາຍເຊົ້ານີ້. ໂດຍ ບ່າວຈ້ອຍ ເຂົ້າມານະແມ່. ຖ້າໄປຊ້າງຈົນເມື່ອຍ. ຖາມຈັນບອຍກໍວ່າມາຜູ້ດຽວວ່າ. ໄປຢູ່ບໍ່ວຽງໄປຕອນອອກງົວໄປງົວ ບໍ່ວ່າໃດ. ເອົ້າ ສະບາຍດີບໍ່ວຽງມາ. ໂດຍ ຄືຂ້ອຍນະບໍ່ມາຕອນໃດ. ຮະ? ນີ້ ອັນນີ້ຕູ້ກັນຝາຍ ໃນຊາດນີ້ຄັກອີ່ຫຼີເນາະ ບໍ່ວຽງ. ນີ້ ທົ່ວເລີຍເນາະ ສາມພື້ນ ສີ່ພື້ນ ທົ່ວເລີຍ. 250,000 ເດ້ນີ້. ບໍ່ ກໍຊື້ຢູ່ເດ້ ແປວ່າ ເອີ ແບບເວລາປູ ບໍ່ໄດ້ເຕັມເບິດນະ ຂະໜາດຍາມບຸນຍາມຫຍັງມາປູ ຊຸມນັ່ງຫັ້ນນະ. ແມ່ນໆໆ ພໍເລີຍເດ້ ວົງໜຶ່ງ. ເອີ ເຕັມເບິດ. ຂ້ອຍລອງນອນໃຫ້ເດ້. ນອນ ນອນໄດ້ ໂດຍ ນອນໄດ້ ນອນໄດ້ ນອນໄດ້ເຮືອນທ່ານໝໍ. ເອີ ຄັກແນ່ພີ່ນ້ອງເອີຍເນາະ. ໄຜຫວາ? ດັງເນາະ. ທ່ານໝໍອຸກໃຈ ບໍ່ມີໄຟບັດນີ້ ບໍ່ມີໄຟສຽບນ້ຳບັດ. ອະນາຄົດ ແນ່ ອະນາຄົດເພິ່ນໃຫ້ເພິ່ນຕິດໂຊລາເຊວຕົວມັນແພງນີ້ນະ ເທົ່າໃດດອກ. ຫາກຄຳວ່າແພງ ຄຳຫຼັກໝື່ນໜ້າຈະໂຮມໃສ່ໄຟຟ້າດີກວ່າ. ດຶງໃສ່ເລີຍເນາະ. ແມ່ນ ເອົ້າ ກໍບໍ່ໄດ້ໄກເດ້ນະ. ບໍ່ໄກປານໃດ ປະມານໝື່ນປາຍນະ ຄຳເອົາມານີ້ ເກີນ 20,000 ນະ ຢູ່ໝ່ອງນີ້ ໄຟຟ້າ. ເອີ ແຕ່ລະຕົວເກົ່າ. ເອົ້າ ນັ້ນເຮືອນເຂົາມັນໃກ້ເນາະ. ໃຊ່ ມັນໃກ້ ໝື່ນດຽວໜຶ່ງໄດ໋ທ່ານໝໍເອີຍ 9,000 ໝື່ນດຽວໄດ໋ ຄຳວ່າມັນໃກ້ນະ. ອັນນີ້ເຮືອນ ຊື້ຫຼັກອີກເດ້ນີ້ເນາະ. ເຮືອນເຈົ້າມັນໄດ້ໃຊ້ຫຼັກປະມານ 20,000. ແກັກຊິໃຊ້ຈັກຫຼັກສົມມຸດວ່າ. ພີ່ນ້ອງ ໃຫ້ເຂົາບ່າວຈ້ອຍເຂົ້າມາກ່ອນບັດ. ຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງ ຖ້າວ່າຜິດພາດກະຂໍໂທດຂໍອະໄພຫຼາຍພີ່ນ້ອງເອີຍ. ມາຍິນດີກັບທ່ານໝໍພີ່ນ້ອງເອີຍເນາະ ຜູ້ເວົ້າດີທົດລອງນະ. ມາມີແຕ່ວ່າມາແລງນີ້ ທ່ານໝໍສ່ຽງ ສ່ຽງມື້ອື່ນໃຜຢາກໄດ້ຕົວເດັດຕົວດີຕ້ອງມາຫາທ່ານໝໍແຕ່ເຊົ້າມື້ອື່ນນີ້ພີ່ນ້ອງເອີຍ. ມາແລງນີ້ທ່ານໝໍຊິສ່ຽງ. ໂອເຄພີ່ນ້ອງ ຄລິບນີ້ກໍໄປກ່ອນນະພີ່ນ້ອງເອີຍ ສະບາຍດີ ພີ່ນ້ອງເອີຍເນາະ.